ພາສີປະຈຳນະຄອນຫຼວງ ແລະ ດ່ານພາສີຊາຍແດນ. ຈຸດປະສົງຂອງການຝຶກອົບຮົມແມ່ນເພື່ອການຈັດຕັ້ງປະຕິບັດກິດຈະກຳພາຍໃຕ້ໂຄງການໄຈກ້າ ຫົວຂໍ້ໂຄງການພັດທະນາຂີດຄວາມສາມາດດ້ານວຽກງານພາສີ ເພື່ອການເຊື່ອມໂຍງລຸ່ມແມ່ນ້ຳຂອງ, ການສ້າງຄວາມເຂັ້ມແຂງດ້ານປະສານງານພາຍໃນດ່ານພາສີສາກົນ. ໃນວັນທີ 20 ພຶດສະພາ 2026 ໄດ້ເປີດຊຸດຝຶກອົບຮົມການສ້າງຄວາມເຂັ້ມແຂງໃຫ້ແກ່ການຄຸ້ມຄອງຊາຍແດນ, ສ້າງຄວາມເຂົ້າໃຈກ່ຽວກັບການຮ່ວມມືທີ່ສຳຄັນໃນພາກພື້ນ ແລະ ສາກົນ, ຍົກສູງຄວາມຮັບຮູ້ກ່ຽວກັບເຄື່ອງມືການຄຸ້ມຄອງຊາຍແດນແບບປະສານງານ, ໂດຍການເປັນປະທານຂອງທ່ານ ພົມມະຈັກ ສີພັນດອນ ຮອງຫົວໜ້າກົມພາສີ, ມີທ່ານນາງ ຢູລີ ຊູຊູກິ ຕາງໜ້າອົງການໄຈກ້າປະຈຳ ສປປ ລາວ, ທ່ານ ອາກິ ຢາມາໂມໂຕ ຊ່ຽວຊານອົງການໄຈກ້າປະຈຳກົມພາສີລາວ, ພ້ອມດ້ວຍຄະນະພະແນກອ້ອມຂ້າງກົມພາສີ ແລະ ຄະນະຊ່ຽວຊານຈາກອົງການໄຈກ້າເຂົ້າຮ່ວມ. ການຝຶກອົບຮົມໃນຄັ້ງນີ້ເປັນການສ້າງຄວາມເຂັ້ມແຂງການບໍລິຫານງານພາຍໃນດ່ານ ໃນການຍົກລະດັບຂີດຄວາມສາມາດຂອງພະນັກງານດ່ານ ໃຫ້ສາມາດປັບຕົວ ແລະ ຕອບສະໜອງຕໍ່ການພັດທະນາຂອງການຄ້າ ແລະ ການຮ່ວມມືສາກົນທີ່ກຳລັງເຕີບໂຕຢ່າງວ່ອງໄວ. ໃນປັດຈຸບັນ, ການຄ້າລະຫວ່າງປະເທດມີການເຊື່ອມໂຍງ ແລະ ຂະຫຍາຍຕົວຢ່າງຕໍ່ເນື່ອງ, ໂດຍສະເພາະໃນພາກພື້ນແມ່ນ້ຳຂອງ ທີ່ກຳລັງກ້າວສູ່ການເຊື່ອມໂຍງທາງດ້ານເສດຖະກິດຢ່າງເຂັ້ມແຂງ. ການອຳນວຍຄວາມສະດວກການຄ້າ ແລະ ການພັດທະນາການຮ່ວມມືດ້ານພາສີ ຈຶ່ງເປັນປັດໄຈຫຼັກໃນການຊ່ວຍຫຼຸດຕົ້ນທຶນ, ເວລາ ແລະ ຂັ້ນຕອນໃນການຜ່ານດ່ານ. ຄວບຄຸມທັກສະຕ່າງໆ ດ້ານການບໍລິຫານພາຍໃນດ່ານ ຈຶ່ງເປັນຄວາມຈຳເປັນຢ່າງຫຼີກລ່ຽງບໍ່ໄດ້. ການຝຶກອົບຮົມໃນຄັ້ງນີ້ຈະມຸ່ງເນັ້ນຮັບຟັງການບັນລະຍາຍ, ການສົນທະນາ ເພື່ອສ້າງພື້ນຖານຄວາມຮູ້ໃນຫົວຂໍ້ຕ່າງໆທີ່ສຳຄັນ ເຊັ່ນ ການອຳນວຍຄວາມສະດວກໃນລະດັບສາກົນ ແລະ ພາກພື້ນ, ການຮ່ວມມືດ້ານພາສີ, ແນວທາງປະຕິບັດທີ່ດີ, ການປະສານງານ ແລະ ການບໍລິຫານໃນດ່ານໃຫ້ມີປະສິດທິຜົນ, ເຊິ່ງຈະຊ່ອຍໃຫ້ພະນັກງານເຈົ້າໜ້າທີ່ພາສີ ສປປ ລາວ ມີຄວາມເຂົ້າໃຈຢ່າງເລິກເຊິ່ງ ແລະ ສາມາດນຳໄປປະຍຸກໃຊ້ໃນການປັບປຸງການດຳເນີນວຽກງານຂອງຕົນໃຫ້ດີຂຶ້ນ. ການຝຶກອົບຮົມຈະດຳເນີນເປັນເວລາ 2 ວັນ, ໂດຍມີຜູ້ເຂົ້າຮ່ວມທັງໝົດ 24 ທ່ານ ຈາກພະແນກອ້ອມຂ້າງກົມພາສີ, ພາສີປະຈຳນະຄອນຫຼວງວຽງຈັນ ແລະ ດ່ານພາສີຊາຍແດນ. ໂອກາດນີ້ ທ່ານ ພົມມະຈັກ ສີພັນດອນ ຮອງຫົວໜ້າກົມພາສີ ໄດ້ສະແດງຄວາມຂອບໃຈຕໍ່ອົງການໄຈກ້າ ແລະ ຊ່ຽວຊານທີ່ໄດ້ໃຫ້ການສະໜັບສະໜູນໃນດ້ານວິຊາການ ແລະ ການຈັດຕັ້ງ, ພ້ອມທັງເນັ້ນໜັກໃຫ້ຜູ້ເຂົ້າຮ່ວມທຸກໆທ່ານເອົາໃຈໃສ່ຄົ້ນຄວ້າ ແລະ ແລກປ່ຽນບົດຮຽນກັບຄະນະນັກວິທະຍາກອນໃຫ້ຫຼາຍຂຶ້ນ, ເພື່ອຍາດເອົາບົດຮຽນທີ່ເປັນປະໂຫຍດໄປໝູນໃຊ້ເຂົ້າໃນວຽກງານທີ່ຕົນຮັບຜິດຊອບ ແລະ ຮຽກຮ້ອງໃຫ້ຜູ້ເຂົ້າຮ່ວມໝົດທຸກທ່ານ ພ້ອມກັນປະຕິບັດລະບຽບການຂອງການຝຶກອົບຮົມຢ່າງເຂັ້ມງວດ.